ທັກທາຍສະບາຍດີ ແລະ ສະຫວັດດີເດີເນາະ. ຕອນນີ້ກໍເປັນຕອນເຊົ້າ ຕອນເວລາ 8 ໂມງເຊົ້າເນາະ. ເປີດພາບມາກັບພີ້ແຫຼະ ມື້ນີ້ໄດ້ເຂົ້າວັດອີກເທື່ອໜຶ່ງເນາະ ເພາະວ່າເປັນວັນທີ 29 ເນາະ ເປັນມື້ເຂົ້າພັນສາ. ທາງສາວໝູເອງກໍໄດ້ເດີນທາງມາວັດ ແຕ່ກ່ອນອື່ນກໍຊິໃຫ້ມາເບິ່ງນ້ຳກ່ອນ. ເດີນທາງມານ້ຳ ຍ່າງມານ້ຳກ່ອນ ນີ້ ອອກມາເບິ່ງນ້ຳແລ້ວກໍພີ້ ຍ່າງມາອີກເທື່ອໜຶ່ງກໍພີ້ ຍັງໃຫ້ເບິ່ງນ້ຳຢູ່. ດຽວໃຫ້ເບິ່ງອີກ. ນີ້ ອ້າຍແຂກຄົນຫຼາຍນີ້ບໍ່ແມ່ນຫຍັງ ເຂົາເຈົ້າເຮັດງານອັນ ເຮັດງານຢູ່ວັດ ເຮັດງານແຫ່ ເຮັດງານບວດຈັ່ງຊີ້ຫັ້ນນະ. ນີ້ ເຂົາເຈົ້າເຮັດໂຮງທານອີກ. ນີ້ ສ່ວນຂ້ອຍກໍຈັດໄປແລ້ວ ນ້ຳແດງ ຈັດໄປ. ໂອ້ ອັນນີ້ກໍສາມສາວເຂົາເຈົ້າ ປີ້ງເຂົ້າໜຽວບໍ ອີ່ຫຍັງນີ້ແຫຼະ ຂ້ອຍກໍບໍ່ເຂົ້າໃຈ ເພາະວ່າບໍ່ໄດ້ຍິນເຂົາເຈົ້າເວົ້າກັນ. ແຕ່ວ່າຂອງກິນນີ້ຫຼາຍເນາະ ນີ້ໃຫ້ເບິ່ງຂອງກິນ. ນີ້ ເຮົາຢາກໄດ້ຫຍັງ ເຮົາກໍໄປເອົານຳເພິ່ນເດ້ ເປັນນ້ຳວົງນ້ຳຫວານອີ່ຫຍັງຫຼາຍຢ່າງ. ນີ້ໆ ຈະໃຫ້ເບິ່ງຂອງຢູ່ຂອງກິນເດ້ ຄົນຫຼາຍແຮງ. ເອົາຄລິບມາຝາກ FC. ນີ້ ອັນນີ້ເປັນໝາກໄມ້ດອງ ນີ້ຕໍ່ຄິວກັນລອງໄມ້ຢູ່. ນີ້ ຕໍ່ຄິວກັນ. ສ່ວນໂຕຂ້ອຍເອງ ຂ້ອຍກໍຢາກຄືກັນ ຂ້ອຍກໍເລີຍຈັດໄປ. ມີອັນໝາກຍົມ ແລ້ວກໍມີໝາກຕ້ອງ ແລ້ວກໍມີໝາກສົມມໍ ແລ້ວກໍມີໝາກແລງແຊງ ຫຼືວ່າໝາກອະງຸ່ນເນາະ. ເພິ່ນເອົາມາຫັ້ນນະ ແລ້ວເພິ່ນກໍຖາມຂ້ອຍວ່າເອົາຫຍັງ ຂ້ອຍກໍເລີຍວ່າ ເອີ ເອົາໝາກອັນນີ້ ໝາກແລງແຊງ ຂ້ອຍກໍວ່າຈັ່ງຊີ້ລະ. ເພິ່ນກໍເລີຍເອົາໃຫ້ ເພິ່ນກໍເລີຍເອົາໃຫ້. ເອົາຫຍັງຫຼາຍຢ່າງບໍ່ ຂ້ອຍວ່າເອົາແຕ່ຢ່າງດຽວ ບໍ່ເອົາຫຼາຍຢ່າງຫັ້ນນະ. ມື້ນີ້ໄດ້ພາກັນມາກິນອັນ ເຂົ້າຢູ່ວັດມື້ນີ້ຮະ. ຊື້ເລກໆບໍ່ຖືກ ກໍເລີຍພາກັນມາກິນເຂົ້າຢູ່ວັດ. ຂອງວັດເນາະ ດົນໆຊິມີໂອກາດໄດ້ກິນເທື່ອໜຶ່ງ ກໍພາກັນມຸ່ງໜ້າແຕ່ເຊົ້າ ຍັງເວົ້າຢູ່ ພາກັນມາກິນນີ້. ທາງນີ້ກໍໄດ້ຂອງກິນ ແລ້ວກໍຟ້າວຍ່າງອອກມາ. ນີ້ເປັນທັງມີໄອຕອກໄອຕິມ ກະຫຼອກກະແຫຼມນີ້ກໍເຕັມຢູ່. ຫຼາຍຂອງກິນ. ແຕ່ວ່າສ່ວນຂ້ອຍເອງ ຂ້ອຍກໍໄດ້ມາຄັ້ງແລກເນາະ ໄດ້ມາ ເພິ່ນແຫ່ບວດ ບວດນາກອີ່ຫຍັງນີ້ແຫຼະ ຂ້ອຍກໍບໍ່ເຂົ້າໃຈປານໃດ. ແຕ່ວ່າຍອມຮັບວ່າຂອງກິນນີ້ຫຼາຍ ເພິ່ນເອົາມາໃຫ້ຫັ້ນນະ. ກໍຫາກິນນ້ຳປາກຍັງບໍ່ພໍ ຍັງແນມຫາແນວກິນນັ້ນນີ້ຕໍ່ອີກຢູ່. ນີ້ເດ້ ອັນນີ້ເປັນກະແລັມ ກະແລັມໝາກພ້າວ ເໝາະກັບການເຢັນໆ. ອັນນີ້ກໍຍ່າງໄປຫາແນວກິນ ທາງນັ້ນກໍຍ່າງໄປ. ຍອມຮັບວ່າຄົນຫຼາຍເດ້. ມີແຕ່ຂອງກິນແຊບໆ ເປັນທອດລູກຊົງລູກຊີ້ນນັ້ນນີ້ຫຼາຍຢ່າງ ຂອງຢູ່ຂອງກິນ. ຖ້າຈັບກ້ອງ ຍາຍຈົນຕື່ນ. ໂອ້ ຜູ້ນັ່ງຖ້າກິນນ້ຳ ລໍຖ້າ. ເພິ່ນເລີ່ມອັນແຫ່ທຽນວ່າມື້ນີ້ນະ ເພິ່ນເລີ່ມແຫ່ທຽນຕອນບ່າຍ 2 ບ່າຍ 3 ນີ້ແຫຼະ ຄົນກໍມາໂຮມໂຕະກັນ. ສ່ວນໂຕຂ້ອຍເອງກໍຫາແນວກິນ ຄີບກິນ. ກິນອີ່ມແລ້ວກໍພາກັນຕຽມໂຕຊິໄປຕໍ່ ບາດນີ້ ອ້າວ ໄປຕໍ່ ເດີນທາງໄປຕໍ່ ເພາະວ່າເຮົາເຮັດບຸນອີ່ຫຍັງຮຽບຮ້ອຍແລ້ວເນາະ ກໍພາກັນ ນີ້ ບັກໂມນີ້ຮະ ຕຽມໂຕວ່າ ໄປກິນກາເຟວ່າຊັ້ນ ກາເຟຮ້ານນີ້ຮ້ານດີວ່າ ຮ້ານອາຍນ້ຳ ກໍບໍ່ເຄີຍມາຈັກເທື່ອເນາະ ກໍຍອມຮັບວ່າວິວດີແຮງອີ່ຫຼີເດ້ ເປັນທຳມະຊາດ ເປັນທຳມະຊາດແຮງ ເຂົາເຈົ້າປູກຕົ້ນມົງຕົ້ນໄມ້ນັ້ນນີ້ ໃຫ້ນັກທ່ອງທ່ຽວ ຫຼືວ່າໃຫ້ອັນຄົນມາກິນກາເຟເນາະ ເຂົາເຈົ້າມານັ່ງຖ່າຍຄລິບຣີວິວຈັ່ງຊີ້ຫັ້ນນະ. ຍອມຮັບວ່າບັນຍາກາດດີແຮງ ໂຄດດີເລີຍນີ້ນະ. ວິວຄັກ ວິວຄັກ ວິວດີ. ແຕ່ວ່າກາເຟນີ້ຈອກລະ 100 ກະເພາະວ່າມັນຊິແພງນຳການທີ່ເຮົາມານັ່ງຖ່າຍຮູບເດ້ ແຕ່ວ່າກາເຟກໍແຊບ ເພິ່ນມີຂອງແຖມອີກເດ້. ບໍ່ມີແຕ່ກາເຟ ເຮົາຊື້ກາເຟສາມຈອກ ເພິ່ນກໍຊິແຖມອີ່ຫຍັງສອງຢ່າງນີ້ແຫຼະ. ກໍຍອມຮັບວ່າວິວກໍໂອເຄ ຫາຖ່າຍ ຄັນຜູ້ໃດຢາກມັກຖ່າຍຮູບຄືສາວເໝີຍນີ້ ໂອ້ຍ ມາໄດ້ ມາຈັດ ເພາະວ່າສະຖານທີ່ທ່ຽວນີ້ ໂອ້ ງາມ ງາມຄັກ. ອັນນີ້ມັນຊິມີຄອງ ມີປົງ ມີປາໃນນີ້ນະ ປາທຳມະຊາດຈັບກິນໄດ້. ປານີ້ຄົນມາຫຼາຍ ຢູ່ນີ້ນະເຕັມຢູ່. ອັນນີ້ຜູ້ໃດຢາກມານັ່ງກັບແຟນ ມາກັບແຟນນີ້ໄດ້ເບິດເດ້ນີ້. ນີ້ບໍ່ ຕົ້ນໝາກພ້າວນີ້ກໍເຕັມຢູ່ ຕົ້ນໝາກພ້າວນີ້ນະ. ສ່ວນຂ້ອຍເປັນຄົນທີ່ວ່າມັກຖ່າຍຮູບແຕ່ໃດມາຢູ່ແລ້ວຫັ້ນນະ. ກ້ອງເອົາມາໃສ່ກໍຟ້າວຍ່າງຖ່າຍຖືກໃຈ. ໃສ່ເບິ່ງວິວນີ້ ວິວນີ້ດີແຮງອີ່ຫຼີໃດ໋. ວິວໂຄດດີ. ນີ້ ເປີດພາບມາອີກເທື່ອໜຶ່ງ ຕອນນີ້ລະເພິ່ນເປີດອາຍນ້ຳ ເພິ່ນເປີດອາຍນ້ຳຂຶ້ນ ເຮົາກໍມາຖ່າຍປາເບິ່ງ. ປາ ມີໂຕໃຫຍ່ໆ ງາມໆ ເຫັນບໍ່? ນີ້ ຍິ້ມແປ້ນ. ອັນນີ້ເປັນເອື້ອຍຂອງແຟນ ເພິ່ນລະເປັນຄົນທີ່ວ່າພາມາ ເພິ່ນວ່າ ມາ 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 ຂ້ອຍຊິພາເຈົ້າໄປເບິ່ງ ວ່າຊັ້ນ ຮ້ານກາເຟນີ້ຮ້ານແຊບ ໃຫ້ເຈົ້າຖ່າຍຣີວິວ ເພິ່ນວ່າ ເຈົ້າມັກຖ່າຍຮູບ ແລ້ວຂ້ອຍຊິພາເຈົ້າໄປ ເພິ່ນກໍວ່າຈັ່ງຊີ້ແຫຼະເນາະ. ກໍເລີຍເພິ່ນພາມາ ເພິ່ນກໍຖາມວ່າ ຢູ່ບ້ານເຈົ້າກໍມີບໍ່? ທາງນີ້ກໍບໍ່ມີ ບໍ່ມີ ຄອງແບບນີ້ມີບໍ່ຢູ່ບ້ານເຈົ້າ? ບໍ່ມີ. ທາງນີ້ກໍມີແຕ່ໂນນດິນແຮ່ ຢູ່ບ້ານເຮົາມີແຕ່ໂນນດິນແຮ່. ເພິ່ນຍ່າງມາຖາມ ເພິ່ນ ໂອ້ຍ ເພິ່ນນິໄສດີ ໃຈດີ. ເພິ່ນກໍພາໄປນັ້ນໄປນີ້ເນາະ ມາແຕ່ວັດແລ້ວກໍຈຶ່ງວ່າມາກາເຟຕໍ່ນີ້ນະ. ແຕ່ວ່ານ້ຳມັນຢາກບົກແດ່ ນ້ຳ ຊ່ວງຄ່ຳພຸ້ນເບາະ ມີອັນນ້ຳຂຶ້ນມາ. ສະຖານທີ່ທ່ອງທ່ຽວ ສະຖານທີ່ຖ່າຍຮູບນີ້ຫຼາຍໆ ຫຼາຍແຮງ ຫຼາຍໆ. ເບິ່ງແດ່ວິວນະ ຂະໜາດມີແຕ່ບ່ອນຖ່າຍງາມໆຫັ້ນນະ. ຖ່າຍງາມ ເໝາະກັບການໄປພັກຜ່ອນ ໄປກິນກາເຟຈັ່ງຊີ້ນະ. ຫຼັງຈາກຖ່າຍຮູບຮຽບຮ້ອຍ ເຮົາກໍປະມານ 3 ໂມງນີ້ແຫຼະ ພາກັນມາກິນເຂົ້າ. 3 ໂມງ 4 ໂມງ ພາກັນມາກິນເຂົ້າ ບໍ່ໄຫວ ຫິວເຂົ້າ. ພາກັນຫິວເຂົ້າ ອາຫານກໍມີແຕ່ແນວແຊບໆ. ມາ ມາ ມາກິນເຂົ້ານຳກັນເດີ ຮ້ານນີ້ນະ ຮ້ານແຊບອີ່ຫຼີ ຍອມຮັບວ່າແຊບ. ຫຼັງຈາກກິນເຂົ້າຮຽບຮ້ອຍແລ້ວ ກໍພາກັນຍ່າງເມືອບາດນີ້ ຍ່າງມາແລ້ວກໍຍ່າງເມືອ ບໍ່ແມ່ນອີ່ຫຍັງໃດ ປະຢັດນ້ຳມັນ ປະຢັດນ້ຳມັນລົດກ່ອນ ຊ່ວງນີ້ນ້ຳມັນແພງ ກໍເລີຍກັນຍ່າງເອົາ. ໄປທ່ຽວໄປຫຼິ້ນຫຼາຍເດ້ບາດນີ້ ກໍເລີຍພາກັນຍ່າງ. ອັນນີ້ກໍຄືບ່ອນທີ່ເຮົາພັກກັບບ່ອນຮ້ານອາຫານຢູ່ໃກ້ໆກັນ. ນີ້ບ່ອນພັກ ບ່ອນສາວເໝີຍພັກ ອັນນີ້ແມ່ນຢູ່ນີ້ເນາະ ດຽວຊິໃຫ້ເບິ່ງວິວ. ແຕ່ວ່າອາຫານເພິ່ນນີ້ແຊບ ແຊບ ແຊບແຮງ ອາຫານເພິ່ນ ອາຫານນີ້ ເພິ່ນຈະມີອາຫານເຊົ້າໃຫ້ຫຼາຍຢ່າງ ເຮົາຈະເລືອກກິນ. ນີ້ມີສະວ່າຍນົງວ່າຍນ້ຳ ຜູ້ໃດມີລູກນ້ອຍແລ້ວກໍເອົາລູກມາຫຼິ້ນນ້ຳນີ້ໄດ້. ນີ້ ແຕ່ວ່າຊ່າງເຮົາມາພັດຖືກຊ່ວງຝົນຕົກແດ່ ອອກມາຈາກຫັ້ນກໍພາກັນຍ່າງບາດນີ້ ຊິຂຶ້ນໄປຫ້ອງພັກຜ່ອນ ເມື່ອຍ ກິນເຂົ້າອີ່ມແລ້ວ ຫານອນວ່າເມື່ອຍບໍ່ໄຫວ ເວົ້າກັນ. ຂຶ້ນລິບແລ້ວ ໄປຮອດຫ້ອງ ເຂົ້າມາຮອດຫ້ອງແລ້ວ ໃຫ້ເບິ່ງວິວທຳມະຊາດ ວິວນີ້ ບ່ອນສາວເໝີຍຢູ່ນີ້ ເປີດພາບມາ ວ້າວ ວິວສວຍ ສວຍແຮງ ສວຍແຮງອີ່ຫຼີ ພຸ້ນນະ. ດຽວຊິໃຫ້ເບິ່ງ ນີ້ ບ່ອນສາວເໝີຍຍ່າງມາພຸ້ນ ຫຼັງຄາໂຕນະ. ດຽວໃຫ້ເບິ່ງ ນີ້ຄ່ະ ນອນ ຕື່ນມື້ເຊົ້າມາ ບາດນີ້ຕື່ນມື້ເຊົ້າມາ ຫຼັງຈາກເຮົາກິນເຂົ້າ ຕອນທີ່ສາວເໝີຍກິນເຂົ້ານະ ບໍ່ໄດ້ຖ່າຍໃຫ້ເບິ່ງ ມາຖ່າຍຕອນເກັບເຄື່ອງຮຽບຮ້ອຍແລ້ວ ກໍກຳລັງຂີ່ລົດອອກມາ. ນີ້ ເຮົາກຳລັງຊິໄປຊົນບູລີ ເພາະວ່າທາງສາວເໝີຍມາສະໝຸດສົງຄາມມາເນາະ ນອນຢູ່ພີ້ 3 ຄືນ ແລ້ວກໍຊິໄດ້ກັບໄປຊົນບູລີແລ້ວ. ນີ້ມຸ່ງໜ້າອອກມາ ອອກມາ 8 ໂມງເຊົ້າ ຕື່ນມາມື້ໃໝ່ 8 ໂມງເຊົ້າ ມຸ່ງໜ້າມາ ຊິໄປຊົນບູລີກັນ. ນີ້ ອອກມາແຕ່ເຊົ້າແດ່ ເພາະວ່າຢ້ານລົດຕິດຫັ້ນນະ ຢູ່ໃນກຸງເທບຫັ້ນນະ. ພາກັນມາ ໃຫ້ເບິ່ງນີ້ ວິວງາມໆໆ ຕອນນີ້ຍັງຢູ່ສະໝຸດສົງຄາມຢູ່ຕອນນີ້ນະ. ນີ້ໃຫ້ເບິ່ງ ວ້າວ ນີ້ອອກມາບໍ່ໄດ້ຫັ້ນເດ ຕ້ອງກິນກາເຟກ່ອນ. ແວ່ລະແວ່ອາເມຊອນແລ້ວ ບໍ່ກິນອາເມຊອນຂັບລົດບໍ່ຮອດວ່າຊັ້ນ ກໍພາກັນກິນຄົນລະຈອກແລ້ວ ມຸ່ງໜ້າມາບັດນີ້. ນີ້ ວິວງາມ ວິວງາມ. ນີ້ ເປີດພາບມາກໍຮອດໃນກຸງເທບແລ້ວ ຮອດໃນກຸງເທບແລ້ວ. ຕອນນີ້ຢູ່ໃຕ້ສະພານ ຂັບລົດມຸ່ງໜ້າໄປ ພາກັນມຸ່ງໜ້າໄປ ເພາະວ່າຈຸດໝາຍປາຍທາງກໍຄືຊົນບູລີເນາະ. ມາລຸ້ນກັນວ່າຈະຮອດຈັກໂມງ. ຕັດພາບມາກໍພີ້ຮອດສະພານແລ້ວ ແຕ່ວ່າສາວເໝີຍບໍ່ຮູ້ຊື່ ລືມຖາມແຟນວ່າສະພານຫຍັງ. ແຕ່ຍອມຮັບວ່າງາມແຮງເດ ຂາໄປກັບຂາມານີ້ງາມ ງາມ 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 ງາມ. ເຫັນບໍ່? ມາເຫັນແລ້ວກໍວິວ ວິວ ວິວ ນີ້ ດີຄັກພຸ້ນນະ. ເບິ່ງແດ່ ງາມແຮງ ງາມອີ່ຫຼີອີ່ຫຼໍ ງາມ ວ້າວ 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 ວ້າວ. ນີ້ ທັງເຫັນ ທັງເບິ່ງ ທັງຫຍັງ ຈີ້ໄປນຳ. ໂອ້ ຂ້ອຍບໍ່ເຄີຍເຫັນຈັກເທື່ອເລີຍນີ້ນະ ເຫັນຄັ້ງແລກກໍຄັກ ຄັກອີ່ຫຼີ ຄັກອີ່ຫຼີວ່າຊັ້ນ. ຕອນນີ້ກໍໜ້າທີ່ຖ້າຢ່າງດຽວ ເພາະວ່າດີແຕ່ລົດກໍບໍ່ຄ່ອຍຫຼາຍປານໃດ. ລົດກໍບໍ່ຄ່ອຍຫຼາຍປານໃດ ແຕ່ເຮົາມານີ້ ຮອດໃນກຸງເທບນີ້ປະມານ 9 ໂມງປາຍ 9 ໂມງປາຍ ແຕ່ຍັງບໍ່ຮອດໃສຢູ່ ຍັງຢູ່ນີ້. ກໍລົດກໍດີແຕ່ບໍ່ຫຼາຍ ແລ້ວກໍບໍ່ຕິດແດ່ ກໍສຳລັບພໍແຮງ. ນີ້ ເອົາບັນຍາກາດມາຝາກ ນີ້ ເອົາບັນຍາກາດມາຝາກ ນີ້ ນີ້ ພາກັນມຸ່ງໜ້າໄປ. ໂອ້ຍ ສາວເໝີຍຊິໄດ້ກັບລາວຢູ່ບໍ່? ສົງໄສຄືຊິບໍ່ໄດ້ກັບແຫຼະ ໜ້າຊິຢູ່ອັນກຸງເທບເລີຍ. ມາແລ້ວ ມາຄັ້ງແລກກໍຕິດໃຈ ແລ້ວກໍໜ້າຊິບໍ່ໄດ້ເມືອແລ້ວ ສົງໄສແຫຼະ. ພຸ້ນເດ ພາກັນໄປ ພາກັນມຸ່ງໜ້າມາ. ເພາະວ່າອີ່ຫຍັງ ມັນມາຮອດໄວກໍດີຄືກັນຫັ້ນນະ ບໍ່ຢາກຢູ່ດົນ. ພຸ້ນ ມຸ່ງໜ້າມາອີກ ພີ້ ຕັດພາບມາ ວ້າວ ວິວສວຍ ສວຍຈັງເລີຍ. ບໍ່ແມ່ນຫຍັງເດ ເວລາຂ້ອຍເຫັນແລ້ວຂ້ອຍລະມັກຢາກຖ່າຍ ຢາກມາໃຫ້ FC ເບິ່ງຈັ່ງຊີ້ຫັ້ນນະ. ແລ້ວກໍມາໄວ້ເບິ່ງເພື່ອການຕົວເອງ ອັນໄດ້ເບິ່ງແບບ ໂອ້ ເຮົາເຄີຍມາຈັ່ງຊີ້ຫັ້ນນະ. ເດ ລົດຊ່ວງນີ້ຍັງບໍ່ຫຼາຍ ດີແຕ່ບໍ່ຫຼາຍ. ນີ້ເປີດພາບມາອີກ ບັດນີ້ກໍ ໂອ້ ຮອດທາງດ່ວນແລ້ວ ຂຶ້ນທາງດ່ວນແລ້ວ. ວ້າວ ກໍຖືວ່າໄວຢູ່ເດນີ້ ແປັບດຽວ ແປັບດຽວຮອດແລ້ວ ຮອດທາງດ່ວນແລ້ວ. ທາງນີ້ແຟນກໍມຸ່ງໜ້າຢ່າງດຽວ ບໍ່ໄດ້ສົນໃຈຫຍັງ ເພິ່ນວ່າ ຟ້າວ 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 ເພິ່ນວ່າ ຟ້າວເມືອບ້ານ ເພິ່ນວ່າ. ທາງນີ້ກໍ ໂອເຄ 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 ຟ້າວເມືອບ້ານກໍຟ້າວເມືອບ້ານ ພາເມືອກິນເຂົ້າທ່ຽງຢູ່ພຸ້ນວ່າຊັ້ນ. ນີ້ ພາມາກິນເຂົ້າທ່ຽງ ນັ້ນເດ ຂຶ້ນຮອດທາງດ່ວນຮຽບຮ້ອຍ ກໍພາກັນມຸ່ງໜ້າ ກ່ຽວຫາລະຟ້າວຂຶ້ນມາວ່າຊັ້ນ. ໂອເຄ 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 ວ່າ ເພິ່ນກໍພາແຫກໂຄ້ງ. ຂັບລົດນີ້ ປ້ອງ ປານວ່າຜູ້ບ່າວອາຍຸ 12 ໂພດໂພ. ຊິ່ງເປັນຊິ່ງ ເອົາ ໄປ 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 ວ່າ. ພາກັນແຫກໂຄ້ງ ເອົາ ໄປ ໄປ ພາກັນມາ ຟ້າວເດ. ສາວເໝີຍຊິເປັນຄົນມັກຖ່າຍເນາະ ຖ່າຍນັ້ນຖ່າຍນີ້ໄປ ລັອກໆ ເພື່ອໃຫ້ FC ຟ້າວເບື່ອສາວເໝີຍເດີ. ມາແລ້ວນີ້ກໍບອກວ່າ ສູ້ໆ ເດີນທາງຕໍ່ ນີ້ ດີ ຕັດພາບມາກໍເຖິງຊົນບູລີແລ້ວ ຮອດຊົນບູລີເປັນທີ່ຮຽບຮ້ອຍແລ້ວ. ເຮົາມາຮອດຊົນບູລີນີ້ກໍໃຊ້ເວລາຢູ່ 2 ຊົ່ວໂມງປາຍ ເກືອບ 3 ຊົ່ວໂມງເນາະ ເພາະສາວເໝີຍອອກມາຫັ້ນ 8 ໂມງ ມາຮອດພີ້ 10 ໂມງ 10 ໂມງປາຍ 11 ໂມງນີ້ແຫຼະ ປະມານນີ້ແຫຼະ. ກໍຖືວ່າບໍ່ໄກ ເພາະວ່າເຮົາຂີ່ຂຶ້ນທາງດ່ວນກໍເລີຍບໍ່ດົນຫັ້ນນະ ກໍແປັບດຽວ. ຫຼັງຈາກຮອດຊົນບູລີຮຽບຮ້ອຍແລ້ວ ກໍເລີຍພາກັນຊິແວະຫາກິນເຂົ້າ. ນີ້ ແວະຫາກິນເຂົ້າ ອັນນີ້ເປັນປີ້ງເປັດ. ນີ້ ວ້າວ ອາຫານມາແລ້ວ ປີ້ງເປັດ. ແຟນບອກວ່າຮ້ານນີ້ແຊບວ່າຊັ້ນ ແຊບແຮງ ເພິ່ນວ່າ ມາກິນ ມາກິນ. ນີ້ເຂົາກໍສັ່ງກ໋ວຍຕຽວ ກ໋ວຍຕຽວນີ້ກໍແຊບ ລູກຊີ້ນກໍແຊບ ມີເຄື່ອງໃນເປັດອີ່ຫຍັງນີ້ຫຼາຍຢ່າງ ແຊບ. ຍອມຮັບວ່າແຊບແຮງນີ້ເດ້ ມີຫຼາຍຢ່າງຂອງກິນ ມີແຕ່ແນວແຊບເລີຍນີ້. ດຽວໃຫ້ເບິ່ງ ນີ້ ຈ້ຳມາ ຈ້ຳ ຈິ້ມ ຈິ້ມ ໂອ້ຍ ຈິ້ມນ້ຳຈິ້ມ ອຶບ ໂອ້ຍ ຈ້ຳອີກ ໂອ້ຍ ກິນ. ອັນນີ້ຂອງແຟນ ອັນນີ້ຂອງຂ້ອຍ. ອ້າວ ກິນອີ່ມແລ້ວ ພາກັນກັບມາທີ່ພັກ. ເອີຍ ຮອດທີ່ພັກແລ້ວທຸກຄົນ. ຮອດທີ່ພັກແລ້ວ. ວ້າຍ ມີແຮງ ກິນອີ່ມແລ້ວກໍມານອນພັກຜ່ອນບາດນີ້. ແນວໃດກໍຄລິບໜ້າຄລິບໃນມາພໍ້ກັນໃໝ່ນະ. ກໍຂອບຄຸນຫຼາຍໆ ຂອບໃຈຫຼາຍໆ ທີ່ເບິ່ງຄລິບສາວເໝີຍຈົບເນາະ. ຝາກກົດໄລກົດແຊໃຫ້ແດ່ເດີ ເພື່ອເປັນກຳລັງໃຈໃຫ້ຄລິບຕໍ່ໄປ. ຜິດພາດປະການໃດກໍຂໍໂທດຂໍອະໄພເດີ. ເຈີກັນຮອບໜ້າ ບາຍ.